ຍຸກະຈາຍສຽງແຫ່ງຊາດລາວ ກະຈາຍສຽງຈາກນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຟັງຂ່າວ, ຫົວຂໍ້ຂ່າວສຳຄັນມີດັ່ງນີ້. ລັດຖະບານລາວມອບເງິນຊ່ວຍເຫຼືອເຫດອຸທົກກະໄພນ້ຳຖ້ວມຢູ່ພາກໃຕ້ຂອງໄທ. 5 ປີຜ່ານມາ, ອົງການກວດກາແຫ່ງລັດດຳເນີນການສືບສວນສອບສວນ 18 ກຸ່ມເປົ້າໝາຍ, ສາມາດເກັບກູ້ຊັບສິນເງິນຄຳຄືນໄດ້ໃຫ້ລັດຫຼາຍກວ່າ 232 ຕື້ກີບ. ແຂວງອຸດົມໄຊກຽມຈັດງານບຸນປະເພນີບັນດາເຜົ່າລະຫວ່າງວັນທີ 15 ຫາ 19 ມັງກອນ 2026 ເພື່ອສົ່ງເສີມການທ່ອງທ່ຽວ. ຫວຽດນາມ ແລະ ໄທເພີ່ມທະວີການຮ່ວມມືຍຸດທະສາດຮອບດ້ານ. ທະນາຄານພັດທະນາອາຊີອະນຸມັດເງິນກູ້ຢືມໃຫ້ຟີລິບປິນ 500 ລ້ານໂດລາ ເພື່ອນຳໃຊ້ເຂົ້າໃນການຈັດການລະບົບນິເວດທາງທະເລຢ່າງຍືນຍົງ ແລະ ຂ່າວສຳຄັນອື່ນໆອີກຈຳນວນໜຶ່ງ. ຕໍ່ໄປເຊີນທ່ານຟັງລາຍລະອຽດ. ໃນໄລຍະ 5 ປີຜ່ານມາ, ການເຄື່ອນໄຫວວຽກງານກວດກາ ແລະ ຕ້ານການສໍ້ລາດບັງຫຼວງຂອງອົງການກວດກາແຫ່ງລັດ ມີຜົນສຳເລັດຫຼາຍດ້ານ, ພົ້ນເດັ່ນ, ໄດ້ດຳເນີນການສືບສວນສອບສວນ 18 ກຸ່ມເປົ້າໝາຍ. ໃນນີ້ສືບສວນສອບສວນສຳເລັດແລ້ວ 13 ກຸ່ມເປົ້າໝາຍ, ສາມາດເກັບກູ້ຊັບສິນເງິນຄຳຄືນໃຫ້ລັດຈຳນວນ 232 ຕື້ກວ່າກີບ. ໃນໂອກາດສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງ ວັນທີ 9 ທັນວາ ຄົບຮອບ 22 ປີ, ທ່ານ ຄຳພັນ ພົມມະທັດ ປະທານອົງການກວດກາແຫ່ງລັດ ທັງເປັນຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄດ້ຍົກໃຫ້ເຫັນວ່າ ການເຄື່ອນໄຫວວຽກງານກວດກາ ແລະ ຕ້ານການສໍ້ລາດບັງຫຼວງໄດ້ຮັບຜົນສຳເລັດຫຼາຍດ້ານ, ເປັນຕົ້ນໄດ້ສຳເລັດການຄົ້ນຄວ້າສ້າງ ແລະ ປັບປຸງນິຕິກຳ, ໃຫ້ຄຳປຶກສາແກ່ປະຊາຊົນ, ຮັບ ແລະ ຄົ້ນຄວ້າຄຳຮ້ອງຂອງປະຊາຊົນ, ກວດກາການບໍລິຫານລັດ, ໂດຍສະເພາະກວດກາບັນດາໂຄງການລົງທຶນຂອງລັດ, ກວດກາການຂຸດຄົ້ນ ແລະ ສົ່ງອອກແຮ່ທາດ, ກວດກາການນຳໃຊ້ກອງທຶນທາງ, ກວດກາກ່ຽວກັບການຄຸ້ມຄອງເຂດເສດຖະກິດພິເສດ, ກວດກາໂຄງການປັບປຸງກໍ່ສ້າງລະບົບນ້ຳປະປານະຄອນຫຼວງວຽງຈັນ, ກວດກາການນຳເຂົ້ານ້ຳມັນເຊື້ອໄຟຍົກເວັ້ນພາສີ, ກວດກາການຄຸ້ມຄອງ ແລະ ການນຳໃຊ້ເງິນກູ້ຢືມຂອງລັດຖະບານ ແລະ ອື່ນໆ. ຜ່ານການກວດກາເຫັນໄດ້ການລະເມີດລະບຽບກົດໝາຍໃນລະດັບຕ່າງໆ ອັນນຳໄປເຖິງການດັດແກ້ມູນຄ່າໂຄງການລົງທຶນຕ່າງໆຂອງລັດໄດ້ປະມານ 4,000 ກວ່າຕື້ກີບ. ນອກນັ້ນຍັງໄດ້ເຄື່ອນໄຫວວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ໂດຍໄດ້ສຸມໃສ່ໂຄສະນາເຜີຍແຜ່ບັນຍາຍເອກະສານກ່ຽວຂ້ອງກັບວຽກງານຕ້ານການສໍ້ລາດບັງຫຼວງ, ໄດ້ດຳເນີນການສືບສວນສອບສວນ 18 ກຸ່ມເປົ້າໝາຍ, ເຊິ່ງມີຜູ້ກ່ຽວຂ້ອງທັງໝົດ 334 ຄົນ, ສືບສວນສອບສວນສຳເລັດ 13 ກຸ່ມເປົ້າໝາຍ, ບຸກຄົນທີ່ກ່ຽວຂ້ອງລວມມີ 312 ຄົນ, ໄດ້ສະຫຼຸບສົ່ງໄອຍະການແລ້ວ 86 ຄົນ, ສານຕັດສິນໄປແລ້ວ 23 ຄົນ, ແກ້ໄຂດ້ານບໍລິຫານ 207 ຄົນ, ສາມາດເກັບກູ້ຊັບສິນເງິນຄຳຄືນໃຫ້ແກ່ລັດຈຳນວນ 232 ຕື້ກວ່າກີບ. ທ່ານ ຄຳພັນ ພົມມະທັດ ໄດ້ຍົກໃຫ້ເຫັນຕື່ມວ່າ ປາກົດການສໍ້ລາດບັງຫຼວງໃນກົງຈັກ ແລະ ຖັນແຖວເຈົ້າໜ້າທີ່ຂອງລັດຢູ່ປະເທດເຮົາໃນປັດຈຸບັນ ຍັງເປັນປາກົດການແຜ່ຫຼາຍ, ສັງຄົມໃຫ້ຄວາມສົນໃຈຫຼາຍ. ສະນັ້ນ ໃນຕໍ່ໜ້າອົງການກວດກາ, ຄະນະພັກອຳນາດການປົກຄອງທຸກຂັ້ນຕ້ອງເພີ່ມທະວີການເຄື່ອນໄຫວກວດກາ, ແກ້ໄຂຢ່າງຈິງຈັງ. ສຳລັບອົງການກວດກາແຫ່ງລັດຈະສືບຕໍ່ສຸມໃສ່ວຽກງານໂຄສະນາເຜີຍແຜ່ ປູກຈິດສຳນຶກໃຫ້ທຸກເປົ້າໝາຍໃນສັງຄົມກ່ຽວກັບຜົນຮ້າຍຂອງການສໍ້ລາດບັງຫຼວງໃຫ້ກວ້າງຂວາງແຂງແຮງກວ່າເກົ່າ, ສ້າງເງື່ອນໄຂຊຸກຍູ້ສົ່ງເສີມໃຫ້ສັງຄົມເຂົ້າຮ່ວມວຽກງານກວດກາ ແລະ ຕ້ານການສໍ້ລາດບັງຫຼວງຢ່າງຕັ້ງໜ້າ. ໃນໄລຍະ 5 ປີຜ່ານມາ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ສຳເລັດການພັດທະນາໂຄງການພະລັງງານໄຟຟ້າໃໝ່ຈຳນວນ 34 ໂຄງການ, ເຊິ່ງເປັນຍຸດທະສາດສຳຄັນໃນການສ້າງໂຄງປະກອບ ແລະ ຄວາມໝັ້ນຄົງທາງດ້ານພະລັງງານ, ສຳເລັດໂຄງການພັດທະນາສາຍສົ່ງສີ່ໂຄງການ, ເຮັດໃຫ້ສາມາດຂະຫຍາຍຕາໜ່າງສາຍສົ່ງ ແລະ ການສະໜອງໄຟຟ້າໃຫ້ຊົນນະບົດເຂດຫ່າງໄກສອກຫຼີກເພີ່ມຂຶ້ນຫຼາຍກວ່າ 96 ສ່ວນຮ້ອຍ. ທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ລາຍງານຕໍ່ກອງປະຊຸມໃຫຍ່ອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າຄັ້ງທີ 6 ທີ່ໄຂຂຶ້ນໃນເມື່ອບໍ່ດົນມານີ້ວ່າ ສາມາດແກ້ໄຂວິກິດການຂາດແຄນນ້ຳມັນເຊື້ອໄຟໃນປີ 2022 ໄດ້ຢ່າງໜັກແໜ້ນ ແລະ ສະໜອງນ້ຳມັນເຊື້ອໄຟໄດ້ເປັນປົກກະຕິ, ພ້ອມທັງປັບປຸງກົນໄກຄຸ້ມຄອງທຸລະກິດນ້ຳມັນເຊື້ອໄຟ, ປັບປຸງໂຄງສ້າງລາຄາ ແລະ ສຳເລັດການສ້າງຕັ້ງກອງທຶນນ້ຳມັນເຊື້ອໄຟ ເພື່ອດັດສົມລາຄານ້ຳມັນເຊື້ອໄຟ ແລະ ອື່ນໆ. ສາມາດແກ້ໄຂວິກິດຂາດແຄນນ້ຳມັນເຊື້ອໄຟໃນປີ 2022 ໄດ້ຢ່າງໜັກແໜ້ນ ແລະ ສະໜອງນ້ຳມັນເຊື້ອໄຟໄດ້ເປັນປົກກະຕິ. ສຳເລັດການສຳຫຼວດສ້າງແຜນທໍລະນີສາດໃນແຮ່ທາດ ພື້ນຖານມາດຕາ 1 ສ່ວນ 200,000 ໃນເນື້ອທີ່ 100,062 ກິໂລຕາແມັດ ເທົ່າກັບ 68 ເປີເຊັນຂອງເນື້ອທີ່ທົ່ວປະເທດ. ກຳນົດຈຸດປາກົດແຮ່ທາດເພີ່ມຂຶ້ນ 202 ຈຸດ, ລວມຈຸດປາກົດແຮ່ທາດທັງໝົດເປັນ 868 ຈຸດ. ໄດ້ຮ່ວມກັບຂະແໜງການກ່ຽວຂ້ອງຄົ້ນຄວ້າ ແລະ ອອກນະໂຍບາຍຈຳກັດການສົ່ງອອກແຮ່ດິບ ແລະ ສົ່ງເສີມອຸດສາຫະກຳປຸງແຕ່ງແຮ່ທາດ. ທັງໝົດນີ້ເຮັດໃຫ້ການຈຳໜ່າຍແຮ່ທາດພາຍໃນ ແລະ ຕ່າງປະເທດບັນລຸໄດ້ 13.3 ຕື້ໂດລາສະຫະລັດ, ທຽບໃສ່ໄລຍະດຽວກັນເພີ່ມຂຶ້ນ 91.84 ເປີເຊັນ, ທຽບໃສ່ກັບທິດທາງແຜນ 5 ປີ ຄັ້ງທີ 9 ປະຕິບັດໄດ້ 160.39 ເປີເຊັນ. ທ່ານ ມະໄລທອງ ກົມມະສິດ ໃຫ້ຮູ້ຕື່ມວ່າ ຜ່ານມາຂະແໜງອຸດສາຫະກຳ ແລະ ການຄ້າໄດ້ເອົາໃຈໃສ່ຕໍ່ວຽກງານກວດກາ, ປະເມີນ ແລະ ຄຸ້ມຄອງໂຄງການຂຸດຄົ້ນແຮ່ທາດທີ່ບໍ່ປະຕິບັດສອດຄ່ອງກັບກົດໝາຍ ແລະ ລະບຽບການ, ສົ່ງຜົນກະທົບຕໍ່ສັງຄົມ ແລະ ສິ່ງແວດລ້ອມເຂັ້ມງວດຂຶ້ນກວ່າທີ່ຜ່ານມາ. ໃນວັນທີ 15 ທັນວານີ້ ທີ່ກະຊວງການຕ່າງປະເທດ, ທ່ານນາງ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ຈິລາສະຍາ ພິລານົນ ອຸປະທູດຊົ່ວຄາວແຫ່ງລາຊະອານາຈັກໄທປະຈຳລາວ. ໂອກາດນີ້, ທ່ານຮອງລັດຖະມົນຕີ ຟອງສະໝຸດ ອັນລາວັນ ໄດ້ສະແດງຄວາມຍິນດີຕ້ອນຮັບທ່ານອຸປະທູດ ແລະ ຄະນະ, ພ້ອມທັງໄດ້ສະແດງຄວາມເຫັນອົກເຫັນໃຈຢ່າງສຸດຊຶ້ງ ຕໍ່ເຫດອຸທົກກະໄພນ້ຳຖ້ວມຢູ່ເກົ້າແຂວງພາກໃຕ້ຂອງລາຊະອານາຈັກໄທ ໃນໄລຍະທ້າຍເດືອນພະຈິກຜ່ານມາ, ເຊິ່ງໄດ້ສ້າງຄວາມເສຍຫາຍຢ່າງໜັກໜ່ວງຕໍ່ຊີວິດ ແລະ ຊັບສິນຂອງປະຊາຊົນເປັນວົງກວ້າງ. ຕໍ່ການສູນເສຍດັ່ງກ່າວ, ລາວໃນຖານະເປັນປະເທດເພື່ອນບ້ານໃກ້ຄຽງທີ່ມີຄວາມຜູກພັນດ້ານຍາດພີ່ນ້ອງ ແລະ ເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ, ລັດຖະບານ ແລະ ປະຊາຊົນລາວ ຈຶ່ງໄດ້ປະກອບສ່ວນຊ່ວຍເຫຼືອເງິນຈຳນວນ 200,000 ໂດລາໃຫ້ແກ່ລັດຖະບານໄທ, ໂດຍສະເພາະຄອບຄົວຜູ້ທີ່ໄດ້ຮັບຜົນກະທົບຕໍ່ອຸທົກກະໄພໃນຄັ້ງນີ້. ຕາງໜ້າຝ່າຍລາວມອບເງິນຈຳນວນດັ່ງກ່າວ ໂດຍທ່ານນາງ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດລາວ ແລະ ຕາງໜ້າຝ່າຍໄທຮັບໂດຍທ່ານນາງ ຈິລາສະຍາ ພິລານົນ ອຸປະທູດຊົ່ວຄາວແຫ່ງລາຊະອານາຈັກໄທປະຈຳລາວ. ນອກຈາກນີ້, ການນຳຂອງລາວກໍຍັງໄດ້ສົ່ງສານສະແດງຄວາມເຫັນໃຈເຖິງການນຳໄທຕື່ມອີກ. ໂອກາດດຽວກັນນີ້, ສອງຝ່າຍຍັງໄດ້ປຶກສາຫາລືກ່ຽວກັບພິທີເປີດນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ-ບຶງການ ຢ່າງເປັນທາງການໃນວັນທີ 25 ທັນວານີ້, ຊຶ່ງເປັນໜຶ່ງໃນໂຄງການຮ່ວມມືທີ່ເປັນສັນຍະລັກແຫ່ງມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ, ກໍຄືການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນທາງການທູດລະຫວ່າງລາວ ແລະ ລາຊະອານາຈັກໄທຄົບຮອບ 75 ປີ ໃນເດືອນທັນວາປີນີ້. ທັງເປັນການປະກອບສ່ວນຊ່ວຍອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ຂອງປະຊາຊົນ, ການເຊື່ອມໂຍງເຊື່ອມຈອດລະຫວ່າງສອງປະເທດເຂົ້າກັບພາກພື້ນ ແລະ ຕາມແລວເສດຖະກິດຕາເວັນອອກຕາເວັນຕົກ, ກໍຄືເຮັດໃຫ້ການຄົມມະນາຄົມຂົນສົ່ງ, ການຄ້າ, ການທ່ອງທ່ຽວລະຫວ່າງສອງປະເທດມີຄວາມສະດວກວ່ອງໄວຍິ່ງຂຶ້ນ, ເພື່ອອຳນວຍຜົນປະໂຫຍດສູງສຸດສູ່ປະຊາຊົນສອງຊາດລາວ ແລະ ໄທ. ຂະນະດຽວກັນ, ທ່ານນາງ ຈິລາສາຍາ ພິລານົນ ອຸປະທູດຊົ່ວຄາວແຫ່ງລາຊະອານາຈັກໄທປະຈຳລາວ ກໍໄດ້ສະແດງຄວາມຂອບໃຈຢ່າງຍິ່ງຕໍ່ລັດຖະບານ ແລະ ປະຊາຊົນລາວທີ່ໄດ້ປະກອບສ່ວນຊ່ວຍເຫຼືອ ແລະ ຈະນຳໃຊ້ເງິນຈຳນວນດັ່ງກ່າວໃຫ້ເກີດຜົນປະໂຫຍດສູງສຸດ ໃຫ້ແກ່ຜູ້ທີ່ປະສົບເຄາະຮ້າຍໃນເຫດອຸທົກກະໄພໃນຄັ້ງນີ້ ເພື່ອຟື້ນຟູຈິດໃຈ ແລະ ຊີວິດການເປັນຢູ່ຂອງເຂົາເຈົ້າໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ເນັ້ນໜັກໃຫ້ຄະນະໜ່ວຍພັກຊຸດໃໝ່ຂອງສຳນັກຂ່າວສານປະເທດລາວ ເອົາໃຈໃສ່ຍຸດທະສາດຫັນປ່ຽນໃໝ່ ເພື່ອຕອບຕ້ານກັບສະພາບການ ແລະ ເຮັດສຳເລັດໜ້າທີ່ການເມືອງຂອງຕົນ, ປັບປຸງພາຍໃນພັກໃຫ້ມີຄວາມເຂັ້ມແຂງໃນທຸກດ້ານ, ໂດຍສະເພາະດ້ານການເມືອງ, ແນວຄິດ, ການຈັດຕັ້ງ, ຄວາມຮູ້ຄວາມສາມາດ, ຄຸນສົມບັດສິນທຳປະຕິວັດ ແລະ ແບບແຜນນຳພາ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 16 ຂອງໜ່ວຍພັກສຳນັກຂ່າວສານປະເທດລາວ ທີ່ຈັດຂຶ້ນເມື່ອບໍ່ດົນມານີ້ ທີ່ສຳນັກຂ່າວສານປະເທດລາວ, ສະຫາຍ ລາວ ປາວຊົງ ນະວົງໄຊ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ເນັ້ນໜັກວ່າ ຄະນະໜ່ວຍພັກຊຸດໃໝ່ຂອງສຳນັກງານຂ່າວສານປະເທດລາວ ຕ້ອງເພີ່ມທະວີການສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກມີຄວາມເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກ ແລະ ທັດສະນະຂອງພັກຢ່າງເລິກເຊິ່ງ, ຍົກສູງສະຕິລະວັງຕົວຕໍ່ກົນອຸບາຍຂອງບັນດາອິດທິກຳລັງປໍລະປັກ, ຈຳແນກມິດສັດຕູຈະແຈ້ງ, ເສີດຊູມານະຈິດປະຕິວັດ, ສະຕິເປັນເຈົ້າຕົນເອງ, ນ້ຳໃຈຮັບຜິດຊອບ, ເສີມຂະຫຍາຍມູນເຊື້ອຄວາມສາມັກຄີເປັນເອກະພາບພາຍໃນພັກ. ແມ່ນສືບຕໍ່ ເປັນຜູ້ນຳພາຊີ້ນຳການສຶກສາອົບຮົມການບັນນາທິກ ໃຫ້ແກ່ສະມາຊິກພັກ, ພະນັກງານ, ລັດຖະກອນທີ່ໃນຄວາມຮັບຜິດຊອບຂອງຕົວເອງ ຕ້ອງຮັບຮູ້ ແລະ ເຂົ້າໃຈ ເພື່ອເຮັດໃຫ້ທຸກຄົນທຸກສະຫາຍຕ້ອງມີທາດແທ້ການເມືອງທີ່ໜັກແໜ້ນ, ມີຄຸນສົມບັດສິນທາງປະຕິວັດທີ່ແທ້ຈິງ. ອັນນີ້ເປັນບັນຫາສຳຄັນ ແລະ ກໍເປັນເປົ້າໝາຍ ແລະ ຫຼັກຂອງການສ້າງຊັບພະຍາກອນມະນຸດ, ສ້າງເປັນຜູ້ສືບທອດປ່ຽນແທນ ເພື່ອໃຫ້ດຳລົງຕຳແໜ່ງໃນທຸກຂົງເຂດວຽກງານ ແມ່ນບັນຫາພື້ນຖານ. ສະຫາຍ ລາວ ປາວຊົງ ເນັ້ນໜັກຕື່ມວ່າ ຄະນະໜ່ວຍພັກຊຸດໃໝ່ຂອງສຳນັກຂ່າວສານປະເທດລາວ ຕ້ອງສືບຕໍ່ການນຳພາຊີ້ນຳຂອງຄະນະພັກ, ມີຄວາມເປັນເອກະພາບ ແລະ ແທດເຖິງຕົວຈິງ, ເອົາໃຈໃສ່ບຳລຸງກໍ່ສ້າງ ແລະ ເສີມຂະຫຍາຍຄວາມຮູ້ຄວາມສາມາດຂອງພະນັກງານ, ສະມາຊິກພັກ, ທັງມີການຕິດຕາມກວດກາຊຸກຍູ້ສະມາຊິກພັກໃຫ້ເຊີດຊູຄວາມເປັນແບບຢ່າງນຳໜ້າໃນການປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງ, ເພື່ອຮັບປະກັນໃຫ້ແກ່ການປະຕິບັດແນວທາງ ກໍຄືແຜນການຂອງໜ່ວຍພັກໃຫ້ມີຜົນສຳເລັດ. ໃນລະຫວ່າງວັນທີ 9 ຫາວັນທີ 12 ທັນວານີ້, ທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ນຳພາຄະນະຜູ້ແທນຂອງລາວ, ຊຶ່ງປະກອບມີກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ໃນນາມເຈົ້າໜ້າທີ່ອາວຸໂສພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກອາຊຽນ, ກົມແຜນການ ແລະ ການຮ່ວມມື ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ກົມອາຊຽນ ກະຊວງການຕ່າງປະເທດ ເຂົ້າຮ່ວມກອງປະຊຸມລັດຖະມົນຕີພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກອາຊຽນຄັ້ງທີ 14 ແລະ ກອງປະຊຸມທີ່ກ່ຽວຂ້ອງຢູ່ນະຄອນຫຼວງບາງກອກ, ລາຊະອານາຈັກໄທ, ພາຍໃຕ້ຫົວຂໍ້ການພັດທະນາຊົນນະບົດແບບມີສ່ວນຮ່ວມ ໂດຍຜ່ານນະວັດຕະກຳ, ປັນຍາທ້ອງຖິ່ນ ແລະ ການສ້າງຄວາມເຂັ້ມແຂງໃຫ້ຊຸມຊົນ ເພື່ອການລຶບລ້າງຄວາມທຸກຍາກແບບຍືນຍົງໃນອາຊຽນ, ໂດຍການເປັນປະທານຂອງທ່ານນາງ ສັນສີທອນ ກິດຕິລາກູນ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບຂອງໄທ, ມີບັນດາລັດຖະມົນຕີ, ຮອງລັດຖະມົນຕີຜູ້ຮັບຜິດຊອບວຽກງານພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກອາຊຽນ ແລະ ຮອງເລຂາທິການໃຫຍ່ອາຊຽນ. ໃນໂອກາດນີ້, ທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມຂອງລາວ ໄດ້ນຳສະເໜີວິໄສທັດ ແລະ ແລກປ່ຽນກັບບັນດາປະເທດສະມາຊິກອາຊຽນ ເພື່ອຮັບປະກັນການຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ປະສິດທິຜົນ, ຕ້ອງເຮັດວຽກງານຢ່າງໃກ້ຊິດກັບທຸກຂະແໜງການໃນພາກພື້ນອາຊຽນ, ລວມທັງພາກເອກະຊົນ. ການຮ່ວມມືໃນມື້ນີ້ແມ່ນມີຄວາມຈຳເປັນເພື່ອບັນລຸເປົ້າໝາຍຄວາມທຸກຍາກຂອງພວກເຮົາ ແລະ ພ້ອມກັນນັ້ນໄດ້ປະກອບສ່ວນໃຫ້ແກ່ສັນຕິພາບຢູ່ພາກພື້ນອາຊຽນ ແລະ ຢູ່ໃນໂລກ, ສືບຕໍ່ຊຸກຍູ້ການພັດທະນາແບບຍືນຍົງໂດຍສຸມໃສ່ການຟື້ນຟູເສດຖະກິດສັງຄົມ ແລະ ການຊ່ວຍເຫຼືອຜູ້ດ້ອຍໂອກາດ ເພື່ອເສີມສ້າງຄວາມເຂັ້ມແຂງຂອງອາຊຽນ, ເສີມຂະຫຍາຍຈິດໃຈ, ບໍ່ຖິ້ມໃຜໄວ້ຂ້າງຫຼັງ, ຕ້ອງໃຫ້ຄວາມສຳຄັນແກ່ຄວາມພະຍາຍາມໃນການປະຕິບັດແຜນການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກໃນໄລຍະ 5 ປີ ແຕ່ປີ 2021 ຫາ 2025 ຜ່ານມາ. ໃນນັ້ນລວມມີການຮັບປະກັນຄວາມໝັ້ນຄົງດ້ານສະບຽງອາຫານ, ສົ່ງເສີມການຜະລິດກະສິກຳເປັນສິນຄ້າເພື່ອບໍລິໂພກພາຍໃນ ແລະ ພາກພື້ນ, ເພີ່ມທະວີການກຽມພ້ອມຮັບມືກັບຜົນກະທົບຈາກການປ່ຽນແປງຂອງດິນຟ້າອາກາດ ແລະ ການລະບາດຂອງພະຍາດສັດທີ່ສົ່ງຜົນກະທົບຕໍ່ຊີວິດ ແລະ ການເປັນຢູ່ຂອງປະຊາຊົນໂດຍກົງ. ລາວພ້ອມແລ້ວທີ່ຈະຮ່ວມມື ແລະ ເຮັດວຽກຢ່າງໃກ້ຊິດກັບປະເທດສະມາຊິກອາຊຽນ ເພື່ອບັນລຸເປົ້າໝາຍການພັດທະນາແບບຍືນຍົງ, ໂດຍສະເພາະແມ່ນ SDG ການລຶບລ້າງຄວາມທຸກຍາກທຸກຮູບແບບ ແລະ ເຊື່ອໝັ້ນວ່າຜ່ານການຮ່ວມມືທີ່ເຂັ້ມແຂງນີ້ ອາຊຽນຈະພັດທະນາໄປພ້ອມກັນ ແລະ ກ້າວໄປຂ້າງໜ້າພ້ອມກັນ. ແຂວງອຸດົມໄຊຈະຈັດງານບຸນປະເພນີບັນດາເຜົ່າ ລະຫວ່າງວັນທີ 15 ຫາ 19 ມັງກອນ 2026 ທີ່ເດີ່ນສະໜາມກິລາເທດສະບານແຂວງ ເພື່ອສົ່ງເສີມການທ່ອງທ່ຽວ, ທັງເປັນການສ້າງຂະບວນການຄຳນັບຮັບຕ້ອນ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ທ່ານ ສຸວັດ ມະຫາວົງສະໜັນ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ແຈ້ງໃຫ້ຮູ້ວ່າ ການຈັດກິດຈະກຳໃນຄັ້ງນີ້ ເພື່ອເປັນການປົກປັກຮັກສາ, ອະນຸລັກວັດທະນະທຳ, ຮີດຄອງປະເພນີອັນດີງາມຂອງປະຊາຊົນບັນດາເຜົ່າ ໃນການຈັດງານບຸນປະເພນີຂອງຕົນ ໃຫ້ມີບັນຍາກາດເບີກບານມ່ວນຊື່ນ, ທັງເປັນການເຕົ້າໂຮມຄວາມສາມັກຄີປອງດອງບັນດາເຜົ່າພາຍໃນແຂວງ ໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ. ມີການແລກປ່ຽນສິລະປະວັດທະນະທຳພາຍໃນ ແລະ ຕ່າງປະເທດ, ເປັນການສົ່ງເສີມດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ເຂົ້າມາທ່ອງທ່ຽວທາງດ້ານປະຫວັດສາດ, ທາງດ້ານວັດທະນະທຳ ແລະ ທຳມະຊາດຢູ່ແຂວງອຸດົມໄຊ ໃຫ້ນັບມື້ນັບຫຼາຍຂຶ້ນ. ອຸດົມໄຊເປັນແຂວງທີ່ມີທ່າແຮງບົ່ມຊ້ອນໃນຫຼາຍດ້ານ, ເປັນຕົ້ນແມ່ນທາງດ້ານທີ່ຕັ້ງ ມີເສັ້ນທາງລົດໄຟລາວ-ຈີນ ຜ່ານສາມເມືອງ, ມີສາມສະຖານີ, ມີເສັ້ນທາງຫຼວງແຫ່ງຊາດ 13 ເໜືອ ແລະ ເລກ 2, ມີສາຍການບິນພາຍໃນປະເທດ, ຊຶ່ງມີຄວາມສະດວກໃນການເດີນທາງເຂົ້າອອກ ແລະ ທ່ອງທ່ຽວແຂວງອຸດົມໄຊ. ມີແຫຼ່ງທ່ອງທ່ຽວທີ່ມີຊື່ສຽງ ເຊັ່ນ ສະຖານທີ່ທ່ອງທ່ຽວທຳມະຊາດ ນ້ຳກັດຍໍລະປ່າ, ຖ້ຳຈອມອອງ ເມືອງໄຊ, ວັດພະເຈົ້າສິງຄຳ ເມືອງຫຼາ ແລະ ສະຖານທີ່ອື່ນໆທີ່ໂດດເດັ່ນ ແລະ ສວຍງາມ. ພ້ອມນີ້ກໍຍັງມີສະຖານທີ່ພັກເຊົາທີ່ອຳນວຍຄວາມສະດວກ ເຊັ່ນວ່າ ໂຮງແຮມ, ເຮືອນພັກ, ຣີສອດ ແລະ ຮ້ານອາຫານ ສາມາດບໍລິການໄດ້ໃນລະດັບດີ, ຊຶ່ງສາມາດດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດເຂົ້າມາທ່ຽວນັບມື້ຫຼາຍຂຶ້ນ. ຕາມຄຳຂວັນທີ່ວ່າ ທ່ຽວແຂວງອຸດົມໄຊ ໄປຊົມທຳມະຊາດນ້ຳກັດຍໍລະປ່າ, ຊົມວັດທະນະທຳບັນດາເຜົ່າ, ໄຫວ້ພະເຈົ້າສິງຄຳ, ດື່ມນ້ຳຊາພັນປີ, ຂີ່ເຮືອຊົມທຳມະຊາດແມ່ນ້ຳຂອງ. ແຂວງອຸດົມໄຊປະກອບມີ 12 ຊົນເຜົ່າທີ່ດຳລົງຊີວິດຢູ່ຮ່ວມກັນມາແຕ່ດົນນານ, ມີຄວາມສາມັກຄີປອງດອງກັນ, ຊຶ່ງແຕ່ລະເຜົ່າກໍລ້ວນແຕ່ມີວິຖີຊີວິດ, ມູນເຊື້ອປະຫວັດສາດ, ວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ມີພາສາປາກເວົ້າທີ່ເປັນເອກະລັກສະເພາະຂອງຕົນເອງ. ສະນັ້ນ, ປີ 2026 ທາງຄະນະພັກ, ອົງການປົກຄອງແຂວງ, ປະຊາຊົນບັນດາເຜົ່າ ພ້ອມກັນຫ້າງຫາກະກຽມຈັດບຸນປະເພນີເຜົ່ານີ້ຂຶ້ນເປັນປີທີ 3. ທ່ານ ສຸວັດ ມະຫາວົງສະນັນ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ຍັງໄດ້ຮຽກຮ້ອງໃຫ້ບັນດານັກທຸລະກິດ, ຜູ້ປະກອບການໂຮງແຮມ, ເຮືອນພັກ, ຮ້ານອາຫານ, ການບໍລິການດ້ານຕ່າງໆ ຕະຫຼອດຮອດປະຊາຊົນບັນດາເຜົ່າພາຍໃນແຂວງອຸດົມໄຊ ຈົ່ງເປັນເຈົ້າການຕ້ອນຮັບແຂກ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ພ້ອມທັງເຊີນຊວນມວນຊົນທຸກທົ່ວໜ້າ ໃຫ້ຫາໂອກາດເຂົ້າຮ່ວມ ແລະ ທ່ຽວຊົມງານດັ່ງກ່າວ ໃຫ້ມີບັນຍາກາດຟົດຟື້ນ. ໃນໄລຍະຜ່ານມາ, ຄະນະພັກຫ້ອງການຄຸ້ມຄອງບໍລິການຕົວເມືອງວຽງຈັນ ໄດ້ເອົາໃຈໃສ່ນຳພາຊີ້ນຳສະມາຊິກພັກ, ພະນັກງານສຸມໃສ່ຈັດຕັ້ງປະຕິບັດໜ້າທີ່ວຽກງານຢ່າງເປັນປົກກະຕິ. ທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງບໍລິການຕົວເມືອງວຽງຈັນ ໃຫ້ຮູ້ວ່າ ຄະນະພັກຫ້ອງການຄຸ້ມຄອງບໍລິການຕົວເມືອງວຽງຈັນ ໄດ້ອະນາໄມຮັກສາຄວາມສະອາດໃນຕົວເມືອງ, ປະດັບປະດາຕົວເມືອງ, ໄຟເຍືອງທາງ, ໄຟອຳນາດ, ການບົວລະບັດຮັກສາສວນສາທາລະນະ, ການເກັບມ້ຽນຂີ້ເຫຍື້ອ, ການຕິດຕາມວຽກງານຈັດສັນຄວາມເປັນລະບຽບຮຽບຮ້ອຍ ຮ່ວມກັບຄະນະກຳມະການຂັ້ນນະຄອນຫຼວງວຽງຈັນ, ການອະນາໄມລວງລອງລະບາຍນ້ຳ ແລະ ວຽກງານອື່ນໆ. ທ່ານ ປັນຍາ ມະນີວົງ ໃຫ້ຮູ້ຕື່ມວ່າ ວຽກງານການເມືອງແນວຄິດໄດ້ຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ, ມະຕິກອງປະຊຸມໃຫຍ່ຄັ້ງທີ 3 ຂອງຄະນະພັກຮາກຖານ ຫ້ອງການຄຸ້ມຄອງບໍລິການຕົວເມືອງ ແລະ ຂໍ້ຕົກລົງເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການສ້າງນະຄອນຫຼວງວຽງຈັນສະອາດ. ຕໍ່ໄປເຊີນທ່ານຟັງຂ່າວອາກາດປະຈຳວັນຈາກວິຊາການກົມອຸຕຸນິຍົມ ແລະ ອຸທົກກະສາດ. ຄວາມກົດດັນສູງຂອງອາກາດເຢັນທີ່ປະເທດຈີນ ຍັງແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຈະເຢັນໃນຕອນກາງຄືນຫາຕອນເຊົ້າຢູ່ທົ່ວໄປ ແລະ ອາກາດຈະໜາວເຢັນຫາໜາວເຢັນຫຼາຍຢູ່ບັນດາແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງຂອງມື້ນີ້ເຖິງເວລາ 7 ໂມງຂອງມື້ອື່ນ. ພາກເໜືອດ້ານຕາເວັນອອກ, ອາກາດຍັງຈະໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າ 20 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 5 ຫາ 21 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າ 20 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 11 ຫາ 29 ອົງສາ. ທີ່ນະຄອນຫຼວງວຽງຈັນ ມີເຝືອປົກຄຸມເປັນບາງສ່ວນ, ພ້ອມຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 19 ຫາ 29 ອົງສາ. ພາກກາງ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 16 ຫາ 29 ອົງສາ. ສຳລັບແຂວງໄຊສົມບູນ, ອາກາດເຢັນຫາໜາວເຢັນ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ 15 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 12 ຫາ 27 ອົງສາ. ພາກໃຕ້ ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າ 10% ຂອງພາກ, ອຸນຫະພູມໃນລະຫວ່າງ 15 ຫາ 32 ອົງສາ. ສຳລັບເຂດພູພຽງບໍລະເວນ ອາກາດໜາວເຢັນ, ພ້ອມມີໝອກໜາປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ. ເນື້ອທີ່ການປົກຄຸມຂອງຝົນເທົ່າ 15% ຂອງພາກ, ອຸນຫະພູມໃນລະຫວ່າງ 12 ຫາ 23 ອົງສາ. ລັດດາ ກອງເພັງ ລາຍງານຈາກກົມອຸຕຸນິຍົມ ແລະ ອຸທົກກະສາດ. ແຂວງວຽງຈັນສະເໝີນະຄອນຫຼວງວຽງຈັນ 0 ຕໍ່ 0 ປະຕູ. ບານເຕະຄົນພິການຕາຫ້າຄົນ ນັດເປີດສະໜາມ ນະຄອນຫຼວງວຽງຈັນ ພາລາເກມ 2025. ຂະນະທີ່ ທ້າວ ສະເຫຼີມໄຊ ໄຊຍະສິດ ນັກກິລາຟັນດາບຕົວແທນຈາກແຂວງບໍລິຄຳໄຊ ສ້າງຜົນງານໄດ້ຢ່າງໂດດເດັ່ນ, ຍາດໄດ້ສອງຫຼຽນຄຳຈາກລາຍການເອເປ ແລະ ເຊເບີ, ເຊິ່ງບັນລຸຕາມຄາດໝາຍທີ່ວາງໄວ້ ໃນການແຂ່ງຂັນກິລາຟັນດາບ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນ ພາລາເກມ 2025 ທີ່ນະຄອນຫຼວງວຽງຈັນຮັບກຽດເປັນເຈົ້າພາບ. ລາຍລະອຽດ ນັກຂ່າວວິທະຍຸກະຈາຍສຽງແຫ່ງຊາດລາວມີລາຍງານ. ການແຂ່ງຂັນບານເຕະຄົນພິການຫ້າຄົນ ນັດເປີດສະໜາມນະຄອນຫຼວງວຽງຈັນ ພາລາເກມ 2025 ຈັດຂຶ້ນຢ່າງເປັນທາງການໃນຕອນເຊົ້າຂອງມື້ວານນີ້ ທີ່ເດີ່ນກິລາບານເຕະຫຍ້າທຽມສະຖາປັດວິທະຍາເຂດດົງໂດກ ນະຄອນຫຼວງວຽງຈັນ. ນັດທຳອິດເປັນການພົບກັນລະຫວ່າງນະຄອນຫຼວງວຽງຈັນເຈົ້າພາບພົບກັບແຂວງວຽງຈັນ. ໃນເຄິ່ງເວລາທຳອິດ ເປັນທາງດ້ານແຂວງວຽງຈັນມີໂອກາດບຸກຫຼາຍກວ່າ ແລະ ຍິງໄດ້ສອງຫາສາມຄັ້ງ, ແຕ່ບໍ່ສາມາດຜ່ານມືຜູ້ຮັກສາປະຕູເຈົ້າພາບໄດ້, ເຮັດໃຫ້ຍັງສະເໝີກັນຢູ່ 0 ປະຕູຕໍ່ 0. ເຂົ້າສູ່ເຄິ່ງເວລາທີສອງ ເປັນຝ່າຍນະຄອນຫຼວງວຽງຈັນເຈົ້າພາບ ເປັນຝ່າຍທີ່ບຸກເຂົ້າໃສ່ ແລະ ມີໂອກາດຍິງໄດ້ສອງຄັ້ງ, ແຕ່ບໍ່ເປັນປະຕູ, ຂະນະທີ່ແຂວງວຽງຈັນມີໂອກາດຍິງໄກຄັ້ງໜຶ່ງຈາກຄຳສຸກໝາຍເລກ 5 ບານບຽດເສົາໄປຢ່າງໜ້າເສຍດາຍ, ເຮັດໃຫ້ຈົບເກມການແຂ່ງຂັນທັງສອງທີມສະເໝີກັນໄປ 0 ປະຕູຕໍ່ 0. ສຳລັບກິລາບານເຕະຄົນພິການຫ້າຄົນໃນນະຄອນຫຼວງວຽງຈັນເກມ 2025 ມີສາມທີມເຂົ້າຮ່ວມແຂ່ງຂັນຄື ນະຄອນຫຼວງວຽງຈັນເຈົ້າພາບ, ແຂວງວຽງຈັນ ແລະ ແຂວງຊຽງຂວາງ. ຂະນະດຽວກັນ, ຟັນດາບກໍມີການຊິງໄຊກັນໃນມື້ວານນີ້ ຢ່າງເປັນຂະບວນຟົດຟື້ນ ຢູ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ. ໃນນີ້ສະເພາະຟັນດາບຊາຍ ທ້າວ ສະເຫຼີມໄຊ ໄຊຍະສິດ ນັກກິລາຟັນດາບຕົວແທນຈາກແຂວງບໍລິຄຳໄຊ ສາມາດສ້າງຜົນງານໄດ້ຢ່າງໂດດເດັ່ນ, ຍາດໄດ້ເຖິງສອງຫຼຽນຄຳຈາກລາຍການເອເປ ແລະ ເຊເບີ, ເຊິ່ງບັນລຸຕາມຄາດໝາຍທີ່ວາງໄວ້. ຂະນະທີ່ຫຼຽນເງິນ ແລະ ຫຼຽນທອງຕົກເປັນຂອງນັກກິລາຈາກແຂວງສະຫວັນນະເຂດ ໃນການແຂ່ງຂັນກິລາຟັນດາບງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາລາເກມ 2025 ທີ່ນະຄອນຫຼວງວຽງຈັນຮັບກຽດເປັນເຈົ້າພາບ. ໃນໂອກາດນີ້, ທ້າວ ສະເຫຼີມໄຊ ໄຊຍະສິດ ນັກກິລາຟັນດາບຕົວແທນຈາກແຂວງບໍລິຄຳໄຊ ໃຫ້ສຳພາດຕໍ່ສື່ມວນຊົນ ຫຼັງຈາກສຳເລັດການແຂ່ງຂັນວ່າ ມີຄວາມຮູ້ສຶກດີໃຈ ແລະ ພາກພູມໃຈທີ່ສຸດ ທີ່ຕົນເອງສາມາດຍາດໄດ້ທັງສອງຫຼຽນຄຳ ໃຫ້ກັບທັບນັກກິລາຄົນພິການແຂວງບໍລິຄຳໄຊ ພາຍຫຼັງທີ່ຕົນເອງໄດ້ເອົາໃຈໃສ່ຝຶກຊ້ອມຢ່າງເຂັ້ມງວດ ໂດຍໃຊ້ເວລາ 2 ຫາ 3 ເດືອນ ຜ່ານການລົງແຂ່ງຂັນຕົວຈິງ ເຫັນວ່າປະສົບຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້ ຈາກການລົງແຂ່ງຂັນສອງລາຍການຄື ດາບເອເປ ແລະ ເຊເບີ. ຂ້າພະເຈົ້າໄດ້ກະກຽມຊ້ອມຟັນດາບນີ້ກະໃຊ້ເວລາປະມານ 2-3 ເດືອນນະ ກະຕັ້ງໃຈທີ່ຢາກຊ້ອມ ເພື່ອຊິມາຊິງຫຼຽນ. ກິລາຟັນດາບມັນເປັນກິລາໃໝ່ຂອງ ສປປ ລາວ ທີ່ຫາກໍເຂົ້າມາ ແລະ ເຮົາກໍເປັນນັກກິລາລຸ້ນທຳອິດທີ່ຊ້ອມກິລາຟັນດາບ. ມີຄວາມຮູ້ສຶກດີອົກດີໃຈຫຼາຍທີ່ເຮົາຕັ້ງໃຈຊ້ອມ, ຊ້ອມໜັກທຸກມື້ເພື່ອຫວັງຫຼຽນນີ້ແຫຼະ. ແຕ່ສຸດທ້າຍເຮົາກໍເຮັດໄດ້ຕາມເປົ້າຂອງເຮົາ. ໃນລາຍການແຂ່ງຂັນກໍຄືມັນຈະມີສອງລາຍການ ກໍຄືດາບມັນຈະມີສອງດາບ ກໍຄືເອເປກັບເຊເບີ. ເຮົາແຂ່ງຂັນກັບນັກກິລາແຂວງສະຫວັນນະເຂດ, ເຮົາສາມາດຍາດໄດ້ສອງຫຼຽນຄຳຈາກດາບເອເປ ແລະ ດາບເຊເບີ. ຂໍຝາກເຖິງຄົນພິການທົ່ວປະເທດລາວເນາະ ທີ່ມີຄວາມສົນໃຈຢາກມາຫຼິ້ນກິລາຟັນດາບຂອງພວກເຮົາ ກໍສາມາດເຂົ້າມາສະໝັກມາຫຼິ້ນນຳພວກເຮົາໄດ້ເນາະ. ເພາະວ່າກິລານີ້ມັນຈະເປັນກິລາໃໝ່ ຍັງບໍ່ມີຫຼາຍຄົນທີ່ຫຼິ້ນ ແລ້ວກໍຫຼິ້ນມັນຈະມີຄວາມມ່ວນ ຄວາມມັນ. ຂໍຝາກເຖິງຊາວແຂວງບໍລິຄຳໄຊ, ຕອນນີ້ກໍສາມາດຍາດໄດ້ສອງຫຼຽນຄຳໃຫ້ແກ່ແຂວງບໍລິຄຳໄຊແລ້ວ. ທ້າວ ສະເຫຼີມໄຊ ໄຊຍະສິດ ໃຫ້ຮູ້ຕື່ມວ່າ ສຳລັບການລົງແຂ່ງຂັນກິລາຟັນດາບ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຖືວ່າເປັນຄັ້ງທຳອິດ ແລະ ສາມາດເຮັດສຳເລັດຕາມເປົ້າໝາຍ, ພ້ອມທັງໃຫ້ຄຳໝັ້ນສັນຍາວ່າຈະຮັກສາສະຖິຕິນີ້ໄວ້ໃຫ້ໄດ້. ສ່ວນແຜນການແຂ່ງຂັນໃນຕໍ່ໜ້າ, ຕົນເອງໄດ້ຖືກຄັດເລືອກໃຫ້ເປັນຕົວແທນຂອງນັກກິລາຟັນດາບຄົນພິການທີມຊາດລາວ ເຂົ້າຮ່ວມແຂ່ງຂັນງານມະຫະກຳກິລາຄົນພິການອາຊຽນພາຣາເກມ ຄັ້ງທີ 13 ທີ່ນະຄອນລາຊະສີມາ ປະເທດໄທເປັນເຈົ້າພາບ, ເຊິ່ງພາຍຫຼັງສຳເລັດການແຂ່ງຂັນກິລາຄົນພິການແຫ່ງຊາດແລ້ວ, ຕົນເອງຈະສືບຕໍ່ຝຶກຊ້ອມຢ່າງເຂັ້ມງວດ, ພ້ອມທັງແກ້ໄຂຈຸດອ່ອນ ແລະ ຂໍ້ບົກຜ່ອງຂອງຕົນ ເພື່ອສາມາດສ້າງຜົນງານໃຫ້ໄດ້ດີທີ່ສຸດ ໂດຍການຄວ້າຫຼຽນໃດຫຼຽນໜຶ່ງ, ສ້າງກຽດ ແລະ ຊື່ສຽງມາໃຫ້ກັບປະເທດຊາດ. ແລະ ໃນມື້ນີ້ເອງ, ຫຼາຍປະເພດກິລາຍັງສືບຕໍ່ມີການແຂ່ງຂັນຢ່າງຕໍ່ເນື່ອງ, ໂດຍສະເພາະບານບ້ວງລໍ້ເລື່ອນ, ບານເຕະຫ້າຄົນ, ແລ່ນລານ, ບອດເຊຍ, ດອກປີກໄກ່ ຢູ່ສະໜາມກິລາມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ. ສ່ວນຜົນສະຫຼຸບຕາຕະລາງຫຼຽນລາງວັນການແຂ່ງຂັນ, ຜູ້ສື່ຂ່າວຈະນຳສະເໜີໃນພາກຂ່າວພາກຕໍ່ໄປ, ເນື່ອງຈາກຕ້ອງລໍຖ້າຜົນສະຫຼຸບຈາກພາກສ່ວນກ່ຽວຂ້ອງກ່ອນ. ນັກຂ່າວວິທະຍຸກະຈາຍສຽງແຫ່ງຊາດລາວ ລາຍງານ. ຕາມຂ່າວຈາກຕ່າງປະເທດ, ໄທແມ່ນໜຶ່ງໃນບັນດາຄູ່ຮ່ວມມືແຖວໜ້າຂອງຫວຽດນາມໃນອາຊຽນ, ດ້ວຍການຮ່ວມມືດ້ານເສດຖະກິດ, ການທ່ອງທ່ຽວ ແລະ ການຕ່າງປະເທດ ທີ່ນັບມື້ນັບສະໜິດແໜ້ນ, ພ້ອມກັນແບ່ງປັນທັດສະນະທີ່ຄ້າຍຄືກັນ ແລະ ການພົວພັນພັດທະນາຢ່າງຕັ້ງໜ້າ. ນີ້ແມ່ນການຢັ້ງຢືນຂອງທ່ານ ເລ ຮວນຈຸງ ລັດຖະມົນຕີກະຊວງການຕ່າງປະເທດຫວຽດນາມ ເນື່ອງໃນໂອກາດຢ້ຽມຢາມ ແລະ ເຮັດວຽກຢູ່ໄທ ຕາມຄຳເຊີນຂອງທ່ານ ສີຫະສັກ ພວງເກດແກ້ວ ລັດຖະມົນຕີກະຊວງການຕ່າງປະເທດໄທ ໃນວັນທີ 14 ທັນວານີ້. ການຢ້ຽມຢາມ, ທ່ານ ເລ ຮວນຈຸງ ໄດ້ພົບປະເຈລະຈາກັບທ່ານ ສີຫະສັກ ພວງເກດແກ້ວ ລັດຖະມົນຕີກະຊວງການຕ່າງປະເທດໄທ, ໂດຍທັງສອງຝ່າຍໄດ້ຢັ້ງຢືນຖືສຳຄັນການພົວພັນມິດຕະພາບທີ່ເປັນມູນເຊື້ອ ແລະ ຄູ່ຮ່ວມມືຍຸດທະສາດຮອບດ້ານ, ເຫັນດີເປັນເອກະພາບປັບປຸງຄວາມໄວ້ເນື້ອເຊື່ອໃຈດ້ານການເມືອງ ຜ່ານການຮັກສາການແລກປ່ຽນຄະນະຜູ້ແທນທຸກຂັ້ນ. ສອງຝ່າຍເຫັນດີເປັນເອກະພາບເພີ່ມທະວີການພົບປະແລກປ່ຽນຂັ້ນກະຊວງ, ຂະແໜງການທ້ອງຖິ່ນ, ສ້າງໂຄງການກະທຳຜັນຂະຫຍາຍການພົວພັນຄູ່ຮ່ວມມືຍຸດທະສາດຮອບດ້ານ ໄລຍະ 2026 ຫາ 2030 ດ້ວຍເນື້ອໃນແທ້ຈິງ, ລະອຽດ, ວ່ອງໄວ ກ່ຽວກັບພາກພື້ນ ແລະ ສາກົນ. ລັດຖະມົນຕີທັງສອງທ່ານຍັງເນັ້ນໜັກເຖິງລະດັບຄວາມສຳຄັນຂອງສັນຕິພາບ, ສະຖຽນລະພາບ, ຄວາມໝັ້ນຄົງໃນພາກພື້ນ, ຍົກສູງບົດບາດເປັນໃຈກາງຂອງອາຊຽນ, ເພີ່ມທະວີຄວາມສາມັກຄີ, ເອກະພາບ ແລະ ປະສານສົມທົບເຊິ່ງກັນແລະກັນ. ຕາມຂ່າວຕ່າງປະເທດລາຍງານວ່າ, ທະນາຄານພັດທະນາອາຊີ ຫຼື ADB ປະກາດອະນຸມັດເງິນກູ້ຢືມຈຳນວນ 500 ລ້ານໂດລາ ເພື່ອສະໜັບສະໜູນການບໍລິຫານຈັດການລະບົບນິເວດທາງທະເລຂອງຟີລິບປິນຢ່າງຍືນຍົງ, ຟື້ນຟູພື້ນທີ່ແຄມຝັ່ງ ແລະ ຂັບເຄື່ອນການເຕີບໂຕຂອງເສດຖະກິດສີນ້ຳເງິນທີ່ມີຄວາມຍືດຫຍຸ່ນ ແລະ ການປ່ອຍກາບອນຕ່ຳ. ຕາມບົດລາຍງານລະບຸວ່າ, ໂຄງການພັດທະນາລະບົບນິເວດທາງທະເລເພື່ອເສດຖະກິດສີນ້ຳເງິນ ແນໃສ່ຍົກລະດັບຜະລິດຕະພາບ, ຄວາມຫຼາກຫຼາຍໃນຂົງເຂດເສດຖະກິດທີ່ອາໄສຊັບພະຍາກອນທາງທະເລ, ພ້ອມທັງເພີ່ມຄວາມເຂັ້ມແຂງໃຫ້ພື້ນທີ່ແຄມຝັ່ງ ແລະ ຊຸມຊົນ ເພື່ອສາມາດປັບຕົວຕໍ່ຄວາມສ່ຽງດ້ານສິ່ງແວດລ້ອມທີ່ເພີ່ມຂຶ້ນ. ນອກຈາກນີ້, ໂຄງການດັ່ງກ່າວແນໃສ່ພັດທະນາຕ່ອງໂສ້ມູນຄ່າການຈັດການຂີ້ເຫຍື້ອພລາສຕິກ ແລະ ຂີ້ເຫຍື້ອປະເພດແຂງ, ລວມເຖິງການສົ່ງເສີມການລົງທຶນທາງທຳມະຊາດຂອງປະເທດ, ເພື່ອສ້າງຄວາມຍືນຍົງທາງດ້ານລະບົບນິເວດ ແລະ ເສດຖະກິດໃນໄລຍະຍາວ, ເພື່ອປົກປ້ອງປະຊາຊົນຫຼາຍລ້ານຄົນຈາກຜົນກະທົບຂອງການປ່ຽນແປງສະພາບອາກາດທີ່ເພີ່ມທະວີຄວາມຮຸນແຮງຂຶ້ນ. ຕາມຂ່າວຈາກຕ່າງປະເທດ, ເມື່ອບໍ່ດົນມານີ້, ອິນໂດເນເຊຍໄດ້ຕັ້ງເປົ້າໝາຍທີ່ຈະຍຸຕິການນຳເຂົ້ານ້ຳມັນກະຊວນໃນປີ 2026 ໃນຂະນະທີ່ລັດຖະບານອິນໂດເນເຊຍພວມເລັ່ງໂຄງການໄບໂອດີເຊລ ແລະ ເພີ່ມກຳລັງການກັ່ນພາຍໃນປະເທດ, ຊຶ່ງຖືເປັນບາດກ້າວທີ່ສຳຄັນໃນການເສີມສ້າງຄວາມໝັ້ນຄົງດ້ານພະລັງງານ ແລະ ຫຼຸດຜ່ອນການນຳເຂົ້ານ້ຳມັນເຊື້ອໄຟຈາກຕ່າງປະເທດ. ມາດຕະການສຳຄັນຂອງຄວາມພະຍາຍາມດັ່ງກ່າວ ຄືແຜນການບັງຄັບໃຊ້ນ້ຳມັນກະຊວນປະສົມ B50 ທົ່ວປະເທດ, ຊຶ່ງເປັນນ້ຳມັນກະຊວນທີ່ມີສ່ວນປະສົມຂອງໄບໂອດີເຊລຈາກນ້ຳມັນປາມ 50 ສ່ວນຮ້ອຍ, ໂດຍລັດຖະບານອິນໂດເນເຊຍຄາດວ່າຈະເລີ່ມນຳໃຊ້ B50 ໃນໄລຍະ 6 ເດືອນທ້າຍປີ 2026. ທ່ານ ບາຣີ ລາຮາດາ ລັດຖະມົນຕີກະຊວງພະລັງງານ ແລະ ຊັບພະຍາກອນແຮ່ທາດຂອງອິນໂດເນເຊຍກ່າວວ່າ, ການປະສົມປະສານລະຫວ່າງໂຄງການ B50 ແລະ ການຍົກລະດັບໂຮງກັ່ນຈະເຮັດໃຫ້ອິນໂດເນເຊຍມີຄວາມເຂັ້ມແຂງໃນການຍຸຕິການນຳເຂົ້ານ້ຳມັນກະຊວນໃນປີໜ້າ. ເມື່ອບໍ່ດົນມານີ້, ກະຊວງການຕ່າງປະເທດຈີນເປີດເຜີຍວ່າ, ຈີນປະກາດສືບຕໍ່ການຮ່ວມມືກັບສະຫະນະຄອນອາຣັບເອມິເຣດອາຣັບ ຫຼື UAE ໃນຫຼາຍດ້ານ ເຊັ່ນວ່າ ດ້ານການລົງທຶນ, ພະລັງງານ, ນ້ຳມັນ ແລະ ແກັສ, ລວມເຖິງພື້ນຖານໂຄງລ່າງ, ຫຼັງຈາກລັດຖະມົນຕີກະຊວງການຕ່າງປະເທດຂອງທັງສອງປະເທດພົບປະຫາລືກັນ. ທ່ານ ຫວັງ ອີ້ ລັດຖະມົນຕີກະຊວງການຕ່າງປະເທດຈີນ ໄດ້ພົບປະຫາລືກັບທ່ານ ຊິດ ອັບດຸນລາ ບິນ ຊາເຢັດ ລັດຖະມົນຕີການຕ່າງປະເທດ UAE ຢູ່ນະຄອນຫຼວງອາບູດາບີ ໃນລະຫວ່າງການເດີນທາງຢ້ຽມຢາມຕາເວັນອອກກາງຂອງສາມປະເທດ. ທ່ານ ຫວັງ ອີ້ ລະບຸວ່າ ຈີນມີຄວາມພ້ອມທີ່ຈະເສີມສ້າງການແລກປ່ຽນລະດັບສູງກັບ UAE ໄປຄຽງຄູ່ກັບການຍົກລະດັບຄວາມໄວ້ວາງໃຈທາງດ້ານການເມືອງລະຫວ່າງສອງຝ່າຍ, ພ້ອມດ້ວຍການຍົກລະດັບຄວາມສຳພັນທະວິພາຄີໃຫ້ແໜ້ນແຟ້ນຍິ່ງຂຶ້ນ. ທີ່ນີ້ ວິທະຍຸກະຈາຍສຽງແຫ່ງຊາດລາວ, ຂ່າວພາກນີ້ໝົດພຽງເທົ່ານີ້. ໄພມະນີ ທຳມະວົງສາ ແລະ ເພັດສະໝອນ ພົງພະໂຍສິດ ອ່ານ. ສະບາຍດີ. ສະບາຍດີ.